ມື້ນີ້ພານ້ອງອອນເລາະຕະຫຼາດປາກຊ່ອງ ຫາຊື້ແນວຢູ່ແນວກິນກ່ອນເດີທຸກຄົນ. ທາງໄປກໍຍາກຍາກ ພໍອອກມາຮອດທາງໃຫຍ່ກໍເຕີມນ້ຳມັນກ່ອນ. ອັນນີ້ຄືປ້ຳນ້ຳມັນບ້ານຂ້ອຍເດີ, ເພິ່ນກຳລັງສ້າງໃໝ່ ບໍ່ທັນແລ້ວຫັ້ນນະ. ປ້ຳນ້ຳມັນບ້ານຂ້ອຍນີ້ໝາຍຄວາມວ່າປ້ຳນ້ຳມັນຢູ່ລາວເດີ, ບໍ່ແມ່ນປ້ຳນ້ຳມັນໃນໝູ່ບ້ານ. ເຕີມນ້ຳມັນແລ້ວກໍເດີນທາງຕໍ່ປະມານ 15 ຫຼັກ ຫຼືວ່າ 15 ກິໂລເດີທຸກຄົນ, ເພາະວ່າບ່ອນທີ່ຂ້ອຍເຕີມນ້ຳມັນຄືບ້ານຫຼັກ 36 ຄືທາງອອກມາຈາກບ້ານຂ້ອຍ. ຊ່ວງທີ່ໄປຕະຫຼາດກໍຂີ່ລົດຂຶ້ນເນີນຢ່າງດຽວ, ເພາະວ່າທາງຂຶ້ນໄປປາກຊ່ອງມັນເປັນຄ້ອຍຂຶ້ນໄປ. ຂັບລົດໄປປະມານ 15 ນາທີນີ້ແຫຼະ ກໍຮອດທາງເຂົ້າຕະຫຼາດປາກຊ່ອງ. ທີ່ນີ້ແຫຼະຄືເປົ້າໝາຍຂ້ອຍກັບນ້ອງອອນທີ່ຕ້ອງມາມື້ນີ້, ພາກັນມາຫາເບິ່ງແນວຢູ່ແນວກິນ. ເປົ້າໝາຍຫຼັກໆກໍພາກັນມາກິນເຂົ້າປຽກເສັ້ນນັ້ນແຫຼະທຸກຄົນ. ເປັນຄລິບທີ່ຂ້ອຍກິນເຂົ້າປຽກເສັ້ນໂພສໄປກ່ອນໜ້ານີ້. ຊິພາທຸກຄົນມາເບິ່ງບັນຍາກາດຕອນຂີ່ລົດເລາະຕະຫຼາດສົດໆມື້ນີ້. ບໍ່ເຫັນ ນີ້ ເຫັນຢູທູບເບີ ກໍຖ່າຍຄລິບເຈົ້າຢູ່. ໂອ້ ເຫັດນະ ໂລເທົ່າໃດ? 80 60 ຂາຍເລເລີຍ ເລເລີຍ. ເອີ ເລເລີຍລູກ ມາຈັກໂລ ຂາຍໂລລະ 160,000. ພໍແລ້ວ ເອົາແຕ່ໝາກເຜັດກໍພໍແລ້ວ. ຖົງ 30 ເວີຍ. ຮະ? ຖົງ 30. 30 ພັນ ຈະຢາກຈະເອົາຕິ ຈະຢາກໄດ້ຖົງເທົ່າໃດ ຕໍ່ລາວເພື່ອລາວຂາຍໃຫ້.